ທ່ານພົນຕີ ຄຳແຢງ ອຸທະໄກສອນ ເຈົ້າແຂວງເພັດຊະບູນ ພ້ອມດ້ວຍຄອບຄົວ ໄດ້ນຳເອົາເຄື່ອງສຽງຈຳນວນໜຶ່ງຊຸດ ມາມອບໃຫ້ສູນວັດທະນະທຳເດັກ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງເພັດຊະບູນ ໃນວັນທີ 13 ມິຖຸນາ 2019 ນີ້ ໂດຍການກ່າວມອບຂອງທ່ານພົນຕີ ຄຳແຢງ ອຸທະໄກສອນ ເຈົ້າແຂວງເພັດຊະບູນ ແລະ ກ່າວຮັບໂດຍທ່ານ ສົມດາວີ ຄຳມຸງຄູນ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ, ມີການນຳແຂວງ, ພາກສ່ວນທີ່ກ່ຽວຂ້ອງ ແລະ ພະນັກງານພາຍໃນພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ເຂົ້າຮ່ວມເປັນສັກຂີພະຍານ. ການມອບເຄື່ອງສຽງດັ່ງກ່າວ ແມ່ນເພື່ອເປັນການກະຕຸ້ນຊຸກຍູ້ໃຫ້ສູນວັດທະນະທຳເດັກ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງເພັດຊະບູນ ໄດ້ຝຶກແອບສິລະປະ ແລະ ອຳນວຍຄວາມສະດວກໃນການເຄື່ອນໄຫວວຽກງານ ເພື່ອຮັບໃຊ້ສັງຄົມໃຫ້ໄດ້ເຕັມສ່ວນ. ພ້ອມນີ້ຍັງເປັນການສົ່ງເສີມນ້ອງນ້ອຍນັກຮຽນ ແລະ ຊາວໜຸ່ມເຍົາວະຊົນ, ໂດຍສະເພາະແມ່ນຜູ້ທີ່ມີພອນສະຫວັນ ຫັນມາຫຼິ້ນສິລະປະໃຫ້ຫຼາຍຂຶ້ນ ເພື່ອຫຼີກລ່ຽງສິ່ງເສບຕິດ ແລະ ກ້າສະແດງຄວາມສາມາດຂອງຕົນອອກສູ່ສັງຄົມ. ເຄື່ອງສຽງທີ່ນຳມາມອບໃນຄັ້ງນີ້ປະກອບມີ ຕູ້ລຳໂພງສີ່ໜ່ວຍ, ແອັມ 500 ວັດໜຶ່ງໜ່ວຍ ແລະ ໄມໜຶ່ງຄູ່, ລວມມູນຄ່າທັງໝົດ 10 ລ້ານ 1 ແສນກວ່າກີບ. ໂອກາດນີ້ ທ່ານ ສົມດາວີ ຄຳມຸງຄູນ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ໄດ້ສະແດງຄວາມຂອບໃຈ ແລະ ຮູ້ບຸນຄຸນມາຍັງທ່ານເຈົ້າແຂວງ ພ້ອມດ້ວຍຄອບຄົວ ທີ່ມີຄວາມເປັນຫ່ວງເປັນໃຍ ແລະ ໄດ້ນຳເອົາເຄື່ອງສຽງມາມອບໃຫ້ສູນວັດທະນະທຳເດັກ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງໃນຄັ້ງນີ້ ແລະ ທ່ານຍັງໃຫ້ຄຳໝັ້ນສັນຍາວ່າຈະນຳໃຊ້ເຄື່ອງສຽງນີ້ໃຫ້ເກີດປະໂຫຍດສູງສຸດ, ໂດຍສະເພາະແມ່ນການເຄື່ອນໄຫວວຽກງານຂອງສູນວັດທະນະທຳເດັກ. ໃນໂອກາດທີ່ລົງມາມອບເຄື່ອງສຽງໃນຄັ້ງນີ້, ທ່ານເຈົ້າແຂວງພ້ອມດ້ວຍຄະນະຍັງໄດ້ຮັບຊົມການສະແດງສິລະປະຈາກນ້ອງນ້ອຍສູນວັດທະນະທຳເດັກດ້ວຍຄວາມເບີກບານມ່ວນຊື່ນ.